ສະບາຍດີທ່ານຜູ້ຊົມ, ຕອນນີ້ອຸ່ນໃຈຢູ່ທີ່ນະຄອນຫຼວງວຽງຈັນພີ່ນ້ອງ, ຢູ່ເຂດບຶງທາດຫຼວງ. ສຳລັບວິດີໂອນີ້ ອຸ່ນໃຈຈະພາທ່ານຜູ້ຊົມໄປເບິ່ງບັນຍາກາດການເດີນທາງຈາກນະຄອນຫຼວງວຽງຈັນແຫ່ງນີ້ໄປຫາທີ່ເມືອງປາກຊັນນັ້ນເອງພີ່ນ້ອງເອີຍ. ກໍລອງໄປເບິ່ງສະພາບບັນຍາກາດສອງຂ້າງທາງເນາະ ຫຼືວ່າສະພາບຖະໜົນຫົນທາງໃນຕອນນີ້ເປັນຈັ່ງໃດ ແລ້ວກໍລອງໄປລຸ້ນໄປເບິ່ງນຳກັນ ເພາະວ່າອຸ່ນໃຈກໍບໍ່ເຄີຍໄປມາຫຼາຍປີພໍສົມຄວນນະ, ໜ້າຈະໄດ້ລະປະມານ 5-6 ປີພີ່ນ້ອງ. ເພາະວ່າຕອນນັ້ນສະພາບຖະໜົນຫົນທາງກໍຍັງດີຢູ່ 5-6 ປີ 7 ປີຜ່ານມາ, ແຕ່ວ່າບໍ່ຮູ້ວ່າຕອນນີ້ເປັນຈັ່ງໃດແລ້ວນະ, ກໍລອງໄປລຸ້ນເບິ່ງນຳກັນພີ່ນ້ອງ. ອຸ່ນໃຈຈະຄ່ອຍຂີ່ແບບເພີນໆໄປເນາະ, ເບິ່ງວິວທິວທັດທຳມະຊາດ ບັນຍາກາດສອງຂ້າງທາງໄປນຳກັນ. ມື້ນີ້ສະພາບອາກາດຢູ່ທີ່ນະຄອນຫຼວງວຽງຈັນ ຮູ້ສຶກວ່າຮ້ອນຫຼາຍກ່ອນມື້ວານ ແລ້ວກະແດດແຮງໆພີ່ນ້ອງ. ຕອນນີ້ກະຢາກວ່າສວຍແດ່ໜ້ອຍໜຶ່ງລະ, ກະຮອດ 12 ໂມງ 12 ໂມງປາຍໜ້ອຍໜຶ່ງລະເນາະ, ເພາະວ່າຕອນເຊົ້ານີ້ເຮົາກະໃຊ້ເວລາຫຼາຍພໍສົມຄວນທ່ຽວຢູ່ໃນນະຄອນຫຼວງວຽງຈັນ, ໄດ້ອອກສວຍໜ້ອຍໜຶ່ງພີ່ນ້ອງ. ຖະໜົນໂນນຫວາຍ ກໍຄືຕອນນີ້ເຮົາຈະຂີ່ອອກຈາກໃຈກາງນະຄອນຫຼວງວຽງຈັນກ່ອນພີ່ນ້ອງ. ເບິ່ງບັນຍາກາດເຂດນີ້ໄປນຳກັນເນາະ. ຕອນນີ້ກໍຄືຄັນລ້ຽວຂວາໄປກໍຄືໄປທາງຂົວມິດຕະພາບ, ລ້ຽວຊ້າຍໄປດົງໂດກ. ເຮົາຈະໄປຊື່ພີ່ນ້ອງ ເພື່ອມຸ່ງໜ້າເຂົ້າໄປສູ່ເສັ້ນທາງເລກທີ 13 ໃຕ້ເນາະພີ່ນ້ອງ. ກ່ອນເຮົາຈະເດີນທາງໄປ ໜ້າຈະໄປປາກຊັນເນາະມື້ນີ້ເນາະ. ມື້ນີ້ເຮົາໜ້າຈະໄປນອນຢູ່ປາກຊັນ ເພາະວ່າຄັນຈະໄປໄກກ່ອນຫັ້ນກໍຄືຊິໄກເກີນໄປເນາະ. ໂທ້ ພີ່ນ້ອງ, ທາງເສັ້ນນີ້ບໍ່ໄດ້ມາດົນໆລະ, ມາລອບນີ້ເປຫຼາຍພໍສົມຄວນເນາະ. ຖະໜົນ 450 ໂຄກສະອາດເນາະ, ຖືວ່າເປເປັນຈຸດເປັນຈຸດ, ບາງບ່ອນນີ້ຂຸມໃຫຍ່ພໍສົມຄວນ. ການເດີນທາງຢູ່ທາງພາກກາງພາກໃຕ້ລາວນີ້ກໍອາດຈະແຕກຕ່າງກັບພາກເໜືອແດ່, ເພາະວ່າຢູ່ທາງພາກເໜືອກໍຈະເປັນພູເປັນຜາ, ໄດ້ວິວໄດ້ທຳມະຊາດແບບງາມແດ່ໜ້ອຍໜຶ່ງເນາະ. ມາທາງໃຕ້ ຫຼືວ່າພາກກາງລາວເຮົາກໍຈະ ສ່ວນໃຫຍ່ກໍຈະເປັນທົ່ງພຽງແດ່, ກໍຈະແຕກຕ່າງກັນໄປພີ່ນ້ອງ. ຄລິບນີ້ເບິ່ງນຳກັນໄປຍາວເລີຍພີ່ນ້ອງ, ຮອດປາກຊັນພຸ້ນແຫຼະເນາະ. ແຜນໄປນອນຢູ່ປາກຊັນມື້ນີ້, ຄ່ອຍໄປເທື່ອລະໜ້ອຍເນາະ. ຕອນນີ້ກໍມາຮອດເສັ້ນທາງເລກທີ 13 ພີ່ນ້ອງ. ໂອ້ ແຮງສຸດທາງນີ້ ແຮງຂຸມຫຼາຍ, ເລີ່ມເປແລ້ວທາງນີ້. ກະຄັ້ງລ່າສຸດອຸ່ນໃຈມາທາງເສັ້ນນີ້ກໍໜ້າຈະຫຼາຍປີ ເກືອບ 10 ປີບໍ. ທາງມາລອບນີ້ຖືວ່າເປໝົດລະ. ທາງແຍກກໍຢູ່ທາງໜ້ານີ້ເລີຍ, ຄັນຖ້າລ້ຽວຊ້າຍໄປກໍຈະອອກໄປທາງໃນເມືອງນະຄອນຫຼວງວຽງຈັນພຸ້ນແຫຼະເນາະ, ເຂົ້າທາງດອນນູນ ໄປປາກຊັນກໍຄືລ້ຽວຂວານີ້ເລີຍພີ່ນ້ອງ. ລອງໄປເບິ່ງສະພາບຖະໜົນຫົນທາງເນາະ, ເລກທີ 13 ໃຕ້ນຳກັນ, ແລ້ວກໍບັນຍາກາດສອງຂ້າງທາງຈະເປັນຈັ່ງໃດພີ່ນ້ອງ. ໄປຊົມນຳກັນ. ໂອ້ ເຂົ້າມາທາງເລກທີ 13 ປຶບ ເຫັນກຳລັງກໍ່ສ້າງເນາະ, ກໍ່ສ້າງ ຖ້າສຳເລັດມານີ້ ງາມແນ່ນອນພີ່ນ້ອງ. ຟາກຊ້າຍມືກຳລັງກໍ່ສ້າງຢູ່. ຂີ້ເຫງົາຂີ້ຝຸ່ນກົບເລີຍພີ່ນ້ອງ. ເສັ້ນທາງຫຼວງແຫ່ງຊາດເນາະ ລົດກໍຈະຫຼາຍແດ່ໜ້ອຍໜຶ່ງ ບໍ່ແມ່ນຫຼາຍໜ້ອຍໜຶ່ງພີ່ນ້ອງ ຫຼາຍແທ້ໆນີ້ແຫຼະ. ເສັ້ນທາງເລກທີ 13 ເສັ້ນທາງຫຼວງແຫ່ງຊາດປະເທດລາວ ເຊື່ອມຕັ້ງແຕ່ເໜືອຈຳໃຕ້ສຸດເລີຍ ໄລຍະທາງ 1000 ກວ່າກິໂລແມັດພີ່ນ້ອງ. ທາງນີ້ຖືວ່າຍົກສູງຂຶ້ນຈາກທາງເກົ່ານີ້ຫຼາຍພໍສົມຄວນ. ຂວາມືຈະເປັນທາງທີ່ວ່າຍົກຂຶ້ນໃໝ່ເນາະ ທີ່ເຮົາແລ່ນຢູ່ຕອນນີ້ກໍຄືເປັນທາງເກົ່າ. ຂຸມໆ ພີ່ນ້ອງ ຂຸມໆໆໆ. ໂອ້ ພີ່ນ້ອງ ຄັນທາງເປັນແບບນີ້ໄປ ກະຊິຊ້າພໍສົມຄວນເດີແບບນີ້. ທາງຖືວ່າເປຫຼາຍ ທາງເປຫຼາຍແລ້ວເຂດນີ້. ສອງຂ້າງທາງກະຍັງມີການກໍ່ສ້າງໄປເລື້ອຍໆ ກຳລັງກໍ່ຮ່ອງລະບາຍນ້ຳ. ຫຼັງຈາກນັ້ນທາງນີ້ກໍຈະຍົກຂຶ້ນຕື່ມ ກຳລັງກໍ່ສ້າງເນາະ ອີກຕື່ມ 2-3 ປີຂ້າງໜ້ານີ້ອາດຈະລຽບຮ້ອຍໝົດລະ ອາດຈະໄດ້ຂີ່ທາງງາມລະພີ່ນ້ອງ. ຕອນນີ້ຍັງບໍ່ງາມເທື່ອເນາະ ເຂດນີ້ກຳລັງຢູ່ໃນການກໍ່ສ້າງ ກໍຖືວ່າຂະຫຍາຍອອກກວ້າງຕື່ມ. ກໍລອງເບິ່ງໄປເນາະວ່າຊິໄປຮອດໃສເນາະ ຊິເປັນແບບນີ້ໄປໄກສ່ຳໃດ ຫຼັງຈາກນັ້ນຊິດີຂຶ້ນບໍ່. ອອກມາເຂດນີ້ກໍຖືວ່າພື້ນຜິວຖະໜົນນີ້ຍັງຢູ່ໃນສະພາບດີພີ່ນ້ອງ ແລ່ນໄດ້ຢູ່ ແຕ່ວ່າເຂດນີ້ການກໍ່ສ້າງຍັງບໍ່ທັນຮອດເຂດນີ້ເນາະ ແຕ່ວ່າແລວທາງທີ່ເພິ່ນໝາຍໄວ້ຊິຂະຫຍາຍທາງອອກນີ້ຖືວ່າກວ້າງເລີຍລະ ຢາກວ່າຄູນສອງຂອງທາງທີ່ວ່າແລ່ນຢູ່ປັດຈຸບັນນີ້ ຖືວ່າຊິກວ້າງພໍສົມຄວນເນາະ ຫຼັງຈາກເພິ່ນສຳເລັດລະ. ແດດແຮງໆ ຕອນນີ້ພີ່ນ້ອງເອີຍ ອຸນຫະພູມຢູ່ທີ່ປະມານ 36 ອົງສາເຊລຊຽສ ແຕ່ວ່າແດດນີ້ແຮງ. ຕອນເຊົ້ານີ້ຝົນອາດຈະຕົກ ສອງຂ້າງທາງຂີ້ດິນຍັງປຽກຢູ່. ເຂດບ້ານຫຼັກ 36 ພີ່ນ້ອງ ເຂດນີ້ ສະພາບຖະໜົນຫົນທາງກໍຍັງຢູ່ໃນສະພາບດີພີ່ນ້ອງ ຍັງຢູ່ໃນສະພາບດີ ແລ່ນໄດ້ຢູ່. ຄິດວ່າຊິເປັນຄືເຂດທີ່ເພິ່ນກຳລັງກໍ່ສ້າງຢູ່ເນາະ. ໂອ້ຍ ຄັນບໍ່ຊັ້ນນີ້ໃຊ້ເວລາບໍ່ແມ່ນງ່າຍເນາະ. ຄັນເປັນແບບນີ້ກໍຖືວ່າແລ່ນປົກກະຕິໄດ້ ຕ່າງແຕ່ວ່າບາງຄັ້ງບາງຊ່ວງ ບາງເຂດອາດຈະມີລົດຫຼາຍແດ່ໜ້ອຍໜຶ່ງ ບໍ່ວ່າຈະເປັນລົດບັນທຸກ ລົດຈັກ ລົດທຳມະດາທົ່ວໄປກໍຫຼາຍ ເພາະວ່າເປັນເສັ້ນທາງຫຼວງແຫ່ງຊາດພີ່ນ້ອງ ຂຶ້ນເໜືອລ່ອງໃຕ້ ຈະໃຊ້ເສັ້ນທາງນີ້ເນາະ. ຕອນນີ້ມາຮອດ ບໍ່ແນ່ໃຈວ່າຢູ່ເຂດບ້ານໃດ ແຕ່ວ່າໜ້າຈະເປັນເຂດເມືອງປາກງື່ມ. ສອງຂ້າງທາງພີ່ນ້ອງ ມີການກໍ່ສ້າງຂະຫຍາຍທາງທັງສອງຂ້າງທາງເລີຍ ຖືວ່າກວ້າງ ຕ້ອງໄດ້ລະມັດລະວັງໃນການຂັບຂີ່ເນາະ ຄ່ອຍໄປຄ່ອຍມາພີ່ນ້ອງ ລົດຫຼາຍ ແລ້ວກະຫຼາຍບ່ອນຫຼາຍຈຸດຖືວ່າມີການກໍ່ສ້າງ. ຖ້າທາງນີ້ແລ້ວນີ້ຊິໄດ້ມາຕື່ມບາດໜຶ່ງພີ່ນ້ອງ. ໂອ້ ໂຕແບ້ ໂຕແບ້ຂ້າມທາງ ແບ້ຂ້າມທາງ. ເຖິງວ່າການກໍ່ສ້າງນີ້ແຕ່ຈະມີເປັນຈຸດເປັນຈຸດຕະຫຼອດທາງມາ ແຕ່ວ່າເພິ່ນກະບໍ່ໄດ້ປິດທາງເນາະ ຖືວ່າແລ່ນໄດ້ປົກກະຕິເລື້ອຍໆ ຕ່າງແຕ່ວ່າຕ້ອງໄດ້ລະມັດລະວັງໃນການແລ່ນ ກະອາດຈະຊ້າລົງຕື່ມເນາະ. ຕັ້ງແຕ່ອອກນະຄອນຫຼວງວຽງຈັນມາ ຖືວ່າເປັນທົ່ງພຽງ ບໍ່ມີພູບໍ່ມີຜາ ແຕ່ວ່າມາຮອດຈຸດນີ້ເຫັນພູຢູ່ທາງໜ້າພຸ້ນລະພີ່ນ້ອງ. ຂົວສີທອງ ຂົວຂ້າມແມ່ນ້ຳງື່ມພີ່ນ້ອງ. ອັນນີ້ຄືແມ່ນ້ຳງື່ມ. ສະພາບຖະໜົນຫົນທາງກະຄືເກົ່າພີ່ນ້ອງ ກຳລັງກໍ່ສ້າງເປັນຈຸດເປັນຈຸດໄປ ແຕ່ວ່າເຂດນີ້ ສົ້ນຂົວນີ້ກະຄືບ້ານຫຍັງ ບ້ານສີສະຫວາດ ສົມສະຫວາດ ຫຍັງປະມານນີ້ລະ ຖ້າຜິດກະຕ້ອງຂໍອະໄພດ້ວຍ. ເຂດນີ້ຈະບໍ່ຂະຫຍາຍອອກກວ້າງປານໃດເນາະ ກະເກືອບສ່ຳທາງເກົ່ານີ້ແຫຼະ. ບ້ານສົມສະຫວາດເນາະ ຢູ່ໃນສົ້ນຂົວ. ເຂດນີ້ຖືວ່າເພິ່ນປູສຳເລັດແລ້ວ ກະຊິປະມານນີ້ເນາະ. ຫຼັງຈາກເພິ່ນປູສຳເລັດແລ້ວພີ່ນ້ອງ ຍັງແຕ່ຂີດເສັ້ນຂີດສາຍ ກະຖືວ່າລຽບກິບເລີຍພີ່ນ້ອງເອີຍ. ເຂດນີ້ອາດຈະບໍ່ກວ້າງປານໃດ ແຕ່ກະກວ້າງກວ່າເກົ່າໜ້ອຍໜຶ່ງເນາະ ກວ້າງກວ່າທາງເກົ່າໜ້ອຍໜຶ່ງ. ເຂດນີ້ຄືກາຍຂົວນ້ຳງື່ມມາໜ້ອຍໜຶ່ງ. ເລີ່ມແຕ້ມຂອບທາງລະ ກະຖືວ່າມີຫຼາຍຈຸດທີ່ວ່າຫາກະເລີ່ມສ້າງ ຫາກະເລີ່ມແປງ ແຕ່ກະມີບາງຈຸດເນາະ ເລັກນ້ອຍທີ່ວ່າປູແບບນີ້ແລ້ວ ກະຖືວ່າໃນອະນາຄົດນີ້ງາມສະດວກສະບາຍແນ່ນອນເນາະ. ດຽວອຸ່ນໃຈຈະກັບມາອີກຕື່ມ ຫຼັງຈາກທາງນີ້ສຳເລັດ 100% ພີ່ນ້ອງ. ງາມຫຼາຍ. ມາຮອດເຂດບ້ານເຫຼົ່າຄາ ກະຍັງປະມານ 70 ປາຍກິໂລແມັດ ຈະຮອດປາກຊັນ ປະມານ 74 ກິໂລແມັດ. ຖືວ່າທາງເຂດນີ້ສຳເລັດແລ້ວລຽບຮ້ອຍພີ່ນ້ອງ ເພາະວ່າແຕ້ມເສັ້ນລຽບຮ້ອຍແລ້ວເນາະ ລຽບກິບເລີຍພີ່ນ້ອງເອີຍ ແລ່ນສະບາຍເລີຍລະ. ແຕ່ກະຕ້ອງໄດ້ລະມັດລະວັງຢູ່ ກະຍັງມີສັດເນາະ ມີງົວ ມີແບ້ ແລ່ນຂ້າມທາງຢູ່ເຂດນີ້ພີ່ນ້ອງ. ຂົວນ້ຳໂຮງ ຂົວນ້ຳໂຮງ. ລອງເບິ່ງໄປນຳກັນວ່າຈະສຳເລັດແບບນີ້ຮອດໃສພີ່ນ້ອງ. ລະດັບຄວາມໄວສະເພາະຢູ່ນອກເຂດຊຸມຊົນ ເຂດນີ້ກະຄືແລ່ນໄດ້ສູງສຸດ 80 ກິໂລແມັດຕໍ່ຊົ່ວໂມງພີ່ນ້ອງ. ອັນນີ້ແມ່ນຢູ່ນອກຊຸມຊົນເນາະ ຖ້າເປັນຢູ່ໃນຊຸມຊົນກະຈະແລ່ນຊ້າກວ່ານັ້ນເນາະ ເພາະວ່າຈະເປັນ 40 50 ກິໂລແມັດຕໍ່ຊົ່ວໂມງ. ທາງດີທາງຊື່ແບບນີ້ ບາງເທື່ອນີ້ເບິ່ງຄືບໍ່ໄວ ແຕ່ວ່າເບິ່ງເຂັມໄມແລ້ວຂຶ້ນສູງຫຼາຍພີ່ນ້ອງ ສະນັ້ນຕ້ອງໄດ້ລະມັດລະວັງ. ເຂດນີ້ໃຫ້ແລ່ນ 50 ກິໂລແມັດຕໍ່ຊົ່ວໂມງພີ່ນ້ອງ. ບ້ານພະບາດກະໜ້າຈະເປັນບ້ານໃຫຍ່ພໍສົມຄວນ. ສອງຂ້າງທາງມີໄຟໂຊລາເຊວ ຖືວ່າມື້ຄ່ຳມື້ຄືນເຂດນີ້ກະຈະຮຸ່ງແດ່ເນາະທາງ. ພະບາດບ້ານໂພນຊັນ ພະບາດໂພນຊັນ. ລ້ຽວຂວາເຂົ້າໄປນີ້ເປັນບ້ານໂພນຊັນ. ບ້ານຖວາຍ ລ້ຽວຂວາເຂົ້າໄປ ຊື່ບ້ານຖວາຍ. ກໍມີດ່ານຫຼາຍດ່ານຢູ່ເນາະພີ່ນ້ອງ. ກ່ອນໜ້ານັ້ນກໍກວດຫຼາຍດ່ານຢູ່ ແຕ່ວ່າມາຫຼັງໆແລ້ວແດດຮ້ອນໄກບໍ ເພິ່ນກໍເລີຍວ່າບໍ່ສູ່ກວດເນາະ. ເຂດນີ້ກໍຄືເຂດເມືອງທ່າພະບາດເນາະ ແຂວງບໍລິຄຳໄຊ. ເຫັນພູຢູ່ທາງໜ້າພຸ້ນພີ່ນ້ອງ ພູສູງໆ ເພາະວ່າບໍ່ເຫັນພູເຫັນຜາຫຍັງຕັ້ງແຕ່ອອກນະຄອນຫຼວງມາ. ຕອນນີ້ເລີ່ມເຫັນພູລະ. ຂົວນ້ຳຮື້ ລ້ຽວຊ້າຍກໍຄືໄປໄຊສົມບູນພີ່ນ້ອງ 130 ກິໂລແມັດ. ປາກຊັນໄປຊື່ໆ 53 ກິໂລແມັດເນາະ. ຢາກໄປໄຊສົມບູນຢູ່ ແຕ່ວ່າບໍ່ແນ່ໃຈສະພາບຖະໜົນຫົນທາງຈະເປັນຈັ່ງໃດ ກໍເລີຍວ່າເອົາໄວ້ເທື່ອໜ້າເນາະພີ່ນ້ອງ. ອຸ່ນໃຈໜ້າຈະມີທຣິບວິບາກເນາະ ລົດຈັກເຂົ້າໄປທີ່ທາງໄຊສົມບູນ. ເອົາໄວ້ລອບໜ້າເນາະ ບໍ່ແມ່ນປີນີ້ກໍຄືປີໜ້າພີ່ນ້ອງ. ເອົາລົດຈັກວິບາກເຂົ້າໄປຈະສະບາຍກວ່າ. ຢ້ານທາງບໍ່ດີປານໃດ ເຮົາບໍ່ຮູ້ສະພາບຖະໜົນຫົນທາງເນາະ. ຂົວນ້ຳມັງ. ນ້ຳມັງ ໂອ້ ກໍເປັນແມ່ນ້ຳທີ່ວ່າໃຫຍ່ພໍສົມຄວນ. ນ້ຳນີ້ກະ ບ້ານທ່າບົກ. ຢູ່ນີ້ກໍມີບ້ານພັກເນາະ ບ້ານທ່າບົກ ມີບ້ານພັກ ຮ້ານອາຫານ ຖືວ່າເປັນບ້ານໃຫຍ່ພໍສົມຄວນ. ກໍຖືວ່າຖະໜົນຫົນທາງນີ້ດີມາເລື້ອຍໆ ພີ່ນ້ອງ. ອຸ່ນໃຈບໍ່ຮູ້ເລີຍວ່າທາງນີ້ເພິ່ນແປງດີຫຼາຍຂະໜາດນີ້ເລາະ. ບໍ່ແນ່ໃຈວ່າໄປຮອດໃສນີ້ພີ່ນ້ອງ ກໍເບິ່ງໄປນຳກັນເນາະ ຫຼືວ່າຮອດສະຫວັນນະເຂດພຸ້ນບໍ່. ຄັນເປັນແບບນີ້ແລ່ນສະດວກສະບາຍພີ່ນ້ອງ. ນະຄອນຫຼວງວຽງຈັນ ປາກເຊ ໄດ້ຢູ່ເນາະ ສຳບາຍເລີຍ. ທາງລຽບເນາະ ບໍ່ສະເທືອນດາກເລີຍລະ. ຕອນນີ້ກໍຮູ້ສຶກວ່າລົດບໍ່ຫຼາຍປານໃດເນາະ ຖະໜົນກໍຢາກວ່າໂລ່ງໆແດ່ໜ້ອຍໜຶ່ງ. ທາງນີ້ເພິ່ນແລ້ວມາຈັກປີແລ້ວບໍ່ນີ້ພີ່ນ້ອງ? ໄດ້ປີສອງສາມປີແລ້ວບໍ່ ເຂດນີ້? ຂົວນ້ຳກັບ ອັນນີ້ເປັນນ້ຳກັບເນາະ. ນ້ຳຫ້ວຍບໍ່ໃຫຍ່ເນາະ ນ້ຳຫ້ວຍນ້ອຍໆ ພີ່ນ້ອງ. ຂົວນ້ຳກັບ. ພູເຂດນີ້ກໍຈະຕ່າງຈາກພູຢູ່ທາງພາກເໜືອຂອງລາວ. ຢູ່ທາງພາກເໜືອຈະເປັນພູແບບບໍ່ມີບ່ອນພຽງເລີຍຫັ້ນນະ. ອັນນີ້ຈະເປັນສາຍພູຍາວໆ ເຫຼືອນັ້ນກໍເປັນທົ່ງພຽງ. ກໍຖືວ່າພູມິປະເທດນີ້ແຕກຕ່າງກັນຫຼາຍເນາະ. ບ້ານໜອງເກີນ ບ້ານໜອງເກີນ ຢູ່ທາງໜ້ານີ້ພີ່ນ້ອງ. ມາຮອດຈຸດ ແຍກຈຸດນີ້ ຍິນດີຕ້ອນຮັບເຂົ້າສູ່ແຂວງບໍລິຄຳໄຊພີ່ນ້ອງ. ໄປຊື່ໆກໍຄືໄປປາກຊັນ ລ້ຽວຂວາໄປກໍຄືໄປດ່ານສາກົນປາກຊັນເນາະ ຂ້າມໄປຝັ່ງໄທພີ່ນ້ອງ ເພາະວ່າແມ່ນ້ຳຂອງຢູ່ທາງຂວາມືນີ້. ຝັ່ງໄທໜ້າຈະເປັນສະກົນນະຄອນບໍ ປະມານນີ້ແຫຼະເນາະ. ໄປປາກຊັນ ຄຳມ່ວນ ໄປຕາມນີ້ເລີຍ ກໍຍັງບໍ່ໄກແລ້ວປາກຊັນ ອອກຈາກນີ້ໄປໜ້າຈະບໍ່ຮອດ 10 ກິໂລແມັດບໍ. ທາງດີ ແລ່ນສະດວກສະບາຍພີ່ນ້ອງ ຄືວ່າໜ້ອຍດຽວໜຶ່ງກໍຮອດລະເນາະ. ມາຮອດເຂດນີ້ກໍຖືວ່າເຂົ້າຂອບເຂດເມືອງປາກຊັນ. ລ້ຽວຊ້າຍໄປຄືໄປຊຽງຂວາງ 210 ກິໂລແມັດ, ໄປຊື່ໆ ສະຫວັນນະເຂດ 292 ກິໂລແມັດ ສະຫວັນນະເຂດ. ແລ້ວທາງຂວາມືມີດ່ານເນາະ ດ່ານຂ້າມໄປຝັ່ງໄທ ກໍຄືເປັນດ່ານປະເພນີເນາະ ສຳລັບຄົນລາວຄົນໄທໃນພື້ນທີ່ ບໍ່ແມ່ນດ່ານສາກົນພີ່ນ້ອງ. ຮອດແລ້ວປາກຊັນພີ່ນ້ອງ ນີ້ຄືປາກຊັນ. ມື້ນີ້ເຮົາໜ້າຈະນອນຢູ່ນີ້ເນາະ ມື້ນີ້ເຮົາໜ້າຈະນອນຢູ່ນີ້ ເພາະວ່າໄປຕໍ່ກໍໄດ້ຢູ່ ແຕ່ວ່າເຮົາຈະໄປແບບເພີນໆ ບໍ່ຮີບບໍ່ຟ້າວ ໄປແບບສະບາຍໆ ຄ່ອຍໄປພີ່ນ້ອງ. ແຕ່ວ່າມື້ອື່ນຍັງບໍ່ຮູ້ວ່າຊິໄປໃສເທື່ອເນາະ. ມື້ນີ້ຂໍພັກຢູ່ນີ້ກ່ອນ. ຈຸດນີ້ກໍຄືຂົວນ້ຳຊັນເນາະ ແມ່ນ້ຳຊັນກໍຄືແມ່ນ້ຳໃຫຍ່ພໍສົມຄວນ ທີ່ວ່າໄຫຼເຂົ້າໄປສູ່ແມ່ນ້ຳຂອງ. ສະນັ້ນເພິ່ນຈຶ່ງເອີ້ນວ່າປາກຊັນພີ່ນ້ອງເອີຍ ແມ່ນ້ຳສອງສີ. ດຽວສຳລັບເຂດໃນເມືອງປາກຊັນນີ້ ອຸ່ນໃຈອາດຈະຣີວິວໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ອຸ່ນໃຈໜ້າຈະຈົບໄວ້ສ່ຳນີ້ກ່ອນເນາະ. ຄລິບຕໍ່ໄປອຸ່ນໃຈຈະພາໄປເບິ່ງເຂດປາກແມ່ນ້ຳຊັນ ທີ່ວ່າຈຸດແມ່ນ້ຳຊັນໄຫຼເຂົ້າສູ່ແມ່ນ້ຳຂອງ ແລ້ວກໍອ້ອມແອ້ມເຂດໃນເມືອງນີ້ເນາະ. ກະສະຫຼຸບລວມແລ້ວ ການເດີນທາງຈາກນະຄອນຫຼວງວຽງຈັນເນາະ ມາຮອດປາກຊັນນີ້ກະຖືວ່າສະດວກສະບາຍ ມີແຕ່ເປັນບາງຊ່ວງທີ່ວ່າກຳລັງຢູ່ໃນການກໍ່ສ້າງ ແຕ່ກະບໍ່ເຖິງວ່າລົດຈະຕິດ ແລ້ວກະບໍ່ເຖິງວ່າຈະປິດຖະໜົນ ກະຖືວ່າໄປໄດ້ຕະຫຼອດເລີຍ. ຫຼັງຈາກນັ້ນກະຖືວ່າທາງດີລຽບເກັບເລີຍພີ່ນ້ອງ. ຈັ່ງໃດກະມື້ອື່ນເນາະ ໄປລຸ້ນເບິ່ງວ່າທາງນີ້ຊິເປັນແນວໃດ ອອກຈາກນີ້ໄປຕໍ່ເນາະພີ່ນ້ອງ ອາດຈະໄປທ່າແຂກ ຫຼືວ່າໄປເຂດຖ້ຳກອງລໍ ກະໄປລຸ້ນເບິ່ງນຳກັນພີ່ນ້ອງ. ໂອເຄ ກໍຄືເກົ່າພີ່ນ້ອງ ສຳລັບຄລິບນີ້ອຸ່ນໃຈຈະຂໍຈົບໄວ້ພຽງສ່ຳນີ້ກ່ອນ. ຈັ່ງໃດກໍຄືເກົ່າ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກໍຫວັງວ່າຖ້າທ່ານໃດເຂົ້າມາແລ້ວ ກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມເນາະ ເພື່ອໃຫ້ອຸ່ນໃຈໄດ້ມີກຳລັງໃຈໄດ້ເຮັດຄລິບຕໍ່ໆໄປພີ່ນ້ອງ. ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີພີ່ນ້ອງ.